ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ, ພົບກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍ. ອັນນີ້ບ່າວແພງຢູ່ທີ່ແບບວ່າຢູ່ວັງວຽງພີ່ນ້ອງ, ວ່າພາຍຸເຂົ້າວັງວຽງ ແຕ່ມື້ວານພີ່ນ້ອງ, ມື້ວານກະຕອນແລງກະຕົກແຮງ, ແຕ່ມື້ເຊົ້າມື້ນີ້ຕົກແຮງຫຼາຍເນາະ. ພາຍຸຮອດວັງວຽງພີ່ນ້ອງ, ຕົກແຮງຫຼາຍ. ຕອນນີ້ບ່າວແພງຖ່າຍບັນຍາກາດແບບວ່າຕອນເຊົ້າ. ຝົນຕົກແຮງຫຼາຍພີ່ນ້ອງ, ວັງວຽງພວກເຮົາໃນວັນນີ້ ພາຍຸມາຮອດວັງວຽງແລ້ວ, ພາຍຸເຂົ້າແລ້ວພີ່ນ້ອງ. ບໍ່ເຫັນຫຍັງເລີຍເນາະ, ວ່າຕົກແຮງຫຼາຍ ມືດກຶບເລີຍພີ່ນ້ອງ. ອັນນີ້ບ່າວແພງຊິຖ່າຍບັນຍາກາດແບບວ່າຕອນເຊົ້າທີ່ພາຍຸເຂົ້າເນາະ, ເຂົ້າແຕ່ມື້ວານນີ້ ແຕ່ບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ, ແຕ່ມື້ນີ້ມີໂອກາດແລ້ວກໍຊິຖ່າຍວ່າສະພາບວັງວຽງເປັນຈັ່ງໃດເນາະ. ມັນກໍຕົກແຮງຫຼາຍພີ່ນ້ອງ, ນ້ຳກໍໄຫຼເປັນແບບນີ້ເລີຍ. ແຮງຂະໜາດພີ່ນ້ອງ. ອໍ ພີ່ນ້ອງ ຕົກແຮງຫຼາຍເນາະ. ກໍມີບ່າວແພງເລີກວຽກລະຖ່າຍບັນຍາກາດວ່າວັງວຽງພາຍຸເຂົ້າພີ່ນ້ອງ. ອໍ ຕົກແຮງຫຼາຍ, ແຕ່ບ່າວແພງຈະເມືອໄດ້ບໍ່ນີ້? ຝົນຕົກບັກແຮງຄັບ. ຕອນນີ້ບ່າວແພງເນາະ ໂຊກດີຍ່າງມາກາຍເປັນຮ້ານອາຫານຂອງຄົນຈີນເນາະ, ລະໂຊກດີບ່າວແພງຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ແຕ່ວ່າຊ່ວງນີ້ແບບວ່າຊ່ວງຝົນ ແລ້ວພາຍຸເຂົ້າແດ່ພີ່ນ້ອງ, ແລະຕອນເຊົ້າມື້ນີ້ກໍຕົກແຮງຫຼາຍເນາະ, ແຕ່ວ່າພາຍຸມາຮອດມື້ວານນີ້ພີ່ນ້ອງ. ອໍ ຕົກແຮງຫຼາຍ ຕົກແຮງຫຼາຍພີ່ນ້ອງ, ມືດແບບນີ້ເລີຍ. ໂອ້ ພີ່ນ້ອງ ຝົນຕົກຫຼາຍ. ອໍ ພີ່ນ້ອງເອີຍ ຝົນຕົກແຮງຂະໜາດເນາະ, ແລ້ວຕອນເຊົ້ານີ້ເລີຍ ມືດເນາະ, ນ້ຳຖ້ວມແລ້ວພີ່ນ້ອງ. ວ່າພາຍຸເຂົ້າເນາະ ຢູ່ວັງວຽງ. ຕົກແຮງຂະໜາດພີ່ນ້ອງ. ຖ້ວມແລ້ວ ເລີ່ມຖ້ວມແລ້ວພີ່ນ້ອງ, ວັງວຽງແຕ່ລະບ້ານ. ຝົນກໍຕົກແຮງຫຼາຍ. ທຸກຄົນເດ້ ຢູ່ເຂດໃດເນາະ ພີ່ນ້ອງວ່າຢູ່ເຂດໃດລະ ຢ່າລືມຄອມເມັນໄດ້ເດີວ່າຝົນຕົກແຮງບໍ່ ຢູ່ແຂວງໃດເນາະ ແຕ່ລະແຂວງ. ແຕ່ວ່າຕອນນີ້ຢູ່ທີ່ວັງວຽງນີ້ຝົນຕົກແຮງຫຼາຍພີ່ນ້ອງ. ນ້ຳກະຍື່ງຂຶ້ນມາຫຼາຍແລ້ວຕອນນີ້ພີ່ນ້ອງເອີຍ. ຝົນຕົກປະມານຊົ່ວໂມງໜຶ່ງພີ່ນ້ອງ, ແປັບດຽວເລີຍ. ແຕ່ວ່າຈຸດທີ່ບ່ອນນີ້ລະກະນ້ຳຖ້ວມເລີຍພີ່ນ້ອງ. ຖ້າຕົກອີກປະມານ 2 ຊົ່ວໂມງນີ້ໜ້າຈະຂຶ້ນສູງ ເພາະວ່າຝົນແຮງເນາະ, ພາຍຸເຂົ້າ. ດຽວບ່າວແພງຊິຖ່າຍເນາະ ພາບອາກາດໃນຕອນເຊົ້າວັນນີ້ເລີຍ. ວ່າຈຸດ ອໍ ພີ່ນ້ອງ ສະພາບອາກາດໃນມື້ນີ້ ອອກວຽກຂອງເຮົາເນາະ ບໍ່ເປັນໃຈປານໃດເນາະ, ຝົນຕົກແຮງເນາະ. ອໍ ພາຍຸເຂົ້າພີ່ນ້ອງ. ຄົນເດ້ພີ່ນ້ອງເດ້ ຢູ່ວ່າຢູ່ເຂດໃດເນາະ ຢູ່ແຂວງໃດ ຢ່າລືມຄອມເມັນມາແດ່ເດີວ່າ ຝົນຕົກບໍ່ໃນຊ່ວງນີ້ເນາະ ຫຼືວ່າພາຍຸເຂົ້າບໍ່. ແຕ່ວ່າຢູ່ທີ່ວັງວຽງເນາະ ຂອງພວກເຮົານີ້ ພາຍຸເຂົ້າແລ້ວພີ່ນ້ອງ ເພາະວ່າຝົນຕົກແຮງຫຼາຍ ແຕ່ຕອນເຊົ້າມື້ນີ້ເລີຍ. ສະພາບອາກາດຈະເປັນແບບນີ້ ຈະມືດຄຶ້ມເລີຍເນາະ ເພາະວ່າຝົນຕົກແຮງຫຼາຍ. ບ່າວແພງກໍຊິຖ່າຍເນາະ ບັນຍາກາດໃນຕອນເຊົ້າ ທີ່ວ່າພາຍຸເຂົ້າເນາະ. ແຕ່ວ່າຝົນຕົກໃນມື້ນີ້ແຮງຫຼາຍພີ່ນ້ອງ. ເປັນຜັກເນາະ ທີ່ວ່າເຂົາເຈົ້າປູກກະໄດ້ຮັບຜົນກະທົບພີ່ນ້ອງ ເພາະວ່າຝົນມັນຕົກແຮງເນາະ ພາຍຸເຂົ້າວັນເສົາ ມື້ນີ້ກະຝົນຄ່ອນຂ້າງຕົກແຮງພີ່ນ້ອງ ນ້ຳຈະໄຫຼທະລັກເຂົ້າມາທີ່ເປັນສວນເຂົາເຈົ້າເນາະ ສວນຜັກ ສວນຄົວເນາະ ຜັກບົ້ງ ເຂົາເຈົ້າກະຜັກບົ້ງງາມ ຖືກຜົນກະທົບຈາກນ້ຳທະລັກໃນມື້ນີ້ເລີຍ.